ຄື່ອງກຽມຖວາຍດວງວິນຍານປູ່ຍ່າຕາຍາຍ ແລະ ດວງວິນຍານຕ່າງໆ ໃນມື້ວັນບຸນເຂົ້າປະດັບດິນ ເອີ້ນວ່າວັນບຸນຫໍ່ເຂົ້າປະດັບດິນເນາະ ເພື່ອຖວາຍໃຫ້ກັບດວງວິນຍານຕ່າງໆເນາະ ເຖິງຈະຢາຍໃນສີ່ທິດ ເອີ້ນວ່າສີ່ແຈເນາະ ຕາມຄວາມເຊື່ອບູຮານ ແຕ່ດັ້ງເດີມເນາະ ກະຊິມີຫຼາຍໆຢ່າງເນາະ ໜຶ່ງກະມີເຂົ້າໝາກເຂົ້າພູ ຢາສູບ ມີນ້ຳຫວານ ມີແຈ່ວ ອັນນີ້ກະຜັກ ຕົ້ມໜໍ່ໄມ້ ປີ້ງປາ ລວກຜັກ ອັນນີ້ກະໝົກປາ ເຄື່ອງຫວານເນາະ ເປັນກ້ວຍ ເປັນອ້ອຍ ໝາກອຶ ແລ້ວກະເຂົ້າເປືອກເນາະ ເຂົ້າສານ ມີຊາກາເຟ ມີນ້ຳ ມີເຂົ້າເນາະ ເພື່ອຈະໄປວາງໄວ້ຕາມສີ່ທິດ ຕາມຄວາມເຊື່ອບູຮານ ເຮັດບຸນຫໍ່ເຂົ້າປະດັບດິນ ບຸນງານບຸນເດືອນເກົ້າເນາະ ເຮົາກໍເພື່ອຈະຖວາຍໃຫ້ກັບດວງວິນຍານຕ່າງໆ ທີ່ວ່າເພິ່ນ ຕາມຄວາມເຊື່ອ ເວລານີ້ເພິ່ນວ່າ ຍາມນີ້ເພິ່ນປ່ອຍດວງວິນຍານຕ່າງໆ ອອກຈາກຂຸມນະລົກເນາະ ເພື່ອອະໄພຍະໂທດ ຫຼືວ່າປ່ອຍອອກມາໃຫ້ວ່າມາຫຼິ້ນມາທ່ຽວ ຫຼືວ່າມາກິນບຸນກິນອາຫານຂອງຄາວຕ່າງໆເນາະ. ຂອບໃຈ ຝາກກົດໄລກົດແຊເດີພີ່ນ້ອງເດີ.